ະບາຍດີທຸກຄົນ, ຂ້ອຍລີເດີຄຳເດີ. ມື້ນີ້ຂ້ອຍຈະພາທຸກຄົນມາຮຽນຮູ້ກ່ຽວກັບອັບເທຣນ ຫຼືວ່າເທຣນຂາຂຶ້ນ. ມັນຈະມີລາຍລະອຽດແບບໃດແດ່? ດຽວມາເບິ່ງນຳກັນເລີຍ. ສຳລັບການເທຣດຕາມເທຣນຂາຂຶ້ນ ແມ່ນມີຄວາມສຳຄັນຫຼາຍ ເພາະວ່າຕະຫຼາດຈະແບ່ງອອກເປັນສາມເທຣນ, ນັ້ນກໍຄືເທຣນຂາຂຶ້ນ, ເທຣນຂາລົງ ແລະກະໄຊເວ. ມື້ນີ້ເຮົາມາຮຽນຮູ້ກ່ຽວກັບເທຣນຂາຂຶ້ນກ່ອນ, ເພາະວ່າຖ້າທຸກຄົນຮຽນຫຼາຍເກີນໄປແລ້ວ ທຸກຄົນຈະບໍ່ເກີດການຈື່ຈຳເນາະ, ຈະລືມເນາະ. ແລະກ່ອນທີ່ທຸກຄົນຈະເຂົ້າໄປຮຽນ, ດຽວໄປເບິ່ງຄຳເຕືອນກ່ອນ. ທຸກຄົນ, ດຽວເຮົາມາເຂົ້າເນື້ອໃນນຳກັນເລີຍ. ສຳລັບມື້ນີ້ແມ່ນເຮົາມາຮຽນຮູ້ກ່ຽວກັບອັບເທຣນເນາະ. ສຳລັບລາຍລະອຽດຂອງອັບເທຣນນີ້ແມ່ນງ່າຍໆເລີຍທຸກຄົນ. ອັບເທຣນນີ້ຄືກຣາຟຈະເຄື່ອນທີ່ຂຶ້ນໄປທຸກຄົນ. ກຣາຟເຄື່ອນທີ່ຂຶ້ນໄປເນາະ, ມັນຈະເຄື່ອນທີ່ຂຶ້ນໄປຕາມຈຸດໄຮ ແລະກະຈຸດໂລເນາະ. ຈຸດໂລນີ້ຄືຈຸດຕ່ຳສຸດຂອງລາຄາທີ່ຄຳໄດ້ແຕ້ມໄວ້ນີ້ເນາະ. ດຽວຄຳຈະແຕ້ມເປັນເສັ້ນສີຂຽວເດີ, ເຫັນບໍ່? ຈຸດຕ່ຳສຸດຂອງລາຄາຈຸດນີ້ເອີ້ນວ່າຈຸດໂລ ແລ້ວປະກອບໄປດ້ວຍຈຸດໄຮ ແລະກະຈຸດສູງສຸດນີ້ເນາະ, ຈຸດສູງສຸດຂອງລາຄາ. ເຊິ່ງລາຄາເນາະ ຈະຍົກໂລຍົກໄຮຂຶ້ນເລື້ອຍໆເນາະ. ເປັນຫຍັງຄືຍົກໄຮຍົກໂລຂຶ້ນ? ເພາະວ່າກຣາຟມັນເຄື່ອນທີ່ຂຶ້ນເນາະ. ໃຫ້ທຸກຄົນສັງເກດເບິ່ງວ່າ ເມື່ອມັນລົງມາຫາຈຸດໂລແລ້ວ ມັນຈະມີການຣີເທສໂລເນາະ ແລ້ວກັບຕົວຂຶ້ນໄປ ກາຍຈຸດນີ້ທຸກຄົນເນາະ, ກາຍຈຸດນີ້ຂຶ້ນມາຫາຈຸດໄຮ ກາຍເປັນໄຮເອີໄຮເນາະ ຫຼືວ່ານິວໄຮ ເປັນຈຸດໄຮໃໝ່, ຈຸດສູງສຸດຂອງລາຄາເນາະ. ທຸກຄົນເຄີຍໄດ້ຍິນບໍ່? ຕົວຢ່າງງ່າຍໆເນາະ, ທອງຄຳສາມາດທະລຸທຳລາຄາໄດ້ເປັນ all time high ເນາະ, ເປັນລາຄາໃໝ່, ລາຄາສູງສຸດໃໝ່ເນາະ, ນີ້ແຫຼະທຸກຄົນເນາະ. ແລ້ວມັນກໍຈະກັບຕົວລົງມາ. ເວລາມັນກັບຕົວລົງເນາະ, ບໍ່ໃຫ້ມັນທະລຸຈຸດໂລທີໜຶ່ງ. ຄັນມັນທະລຸຈຸດນີ້ ສະແດງວ່າເທຣນຂາຂຶ້ນສິ້ນສຸດ. ດຽວມາເບິ່ງອີກຮູບໜຶ່ງເນາະ ເພື່ອທຸກຄົນຈະໄດ້ເຂົ້າໃຈງ່າຍຂຶ້ນເນາະ. ຄຳມີອີກຮູບໜຶ່ງໃຫ້ເບິ່ງເນາະ. ນີ້ເລີຍເນາະ. ແລະ ອັບເທຣນຈະປະກອບໄປດ້ວຍ support and resistance ຫຼືວ່າແນວຮັບ ແລະ ແນວຕ້ານນັ້ນເອງທຸກຄົນ. ແນວຮັບ ແລະ ແນວຕ້ານໃນເທຣນຂາຂຶ້ນ, ດຽວຈັກໜ່ອຍຄຳຈະຕີໃຫ້ເບິ່ງໃນກຣາຟສົດໆເນາະ. ໃຫ້ທຸກຄົນຈື່ໄວ້ວ່າເນາະ resistance ເນາະ ມັນປຽບສະເໝືອນຈຸດທີ່ເປັນ supply zone ເນາະ, ເຊິ່ງມີແຮງຂາຍແຝງຢູ່ເນາະ, ເຮົາເອີ້ນວ່າແນວຕ້ານເນາະ. ເພາະວ່າລາຄາເນາະ ຈະກັບຕົວຂຶ້ນມາແລ້ວ ມີໂອກາດທີ່ຈະກັບຕົວລົງເນາະ, ລາຄາມີໂອກາດທີ່ຈະປ່ຽນແປງ, ແຕ່ວ່າຄຳກໍບໍ່ໄດ້ກາຣັນຕີວ່າມັນຈະລົງ 100% ເນາະ. Support ເນາະ ຄືຈຸດທີ່ເປັນແນວຮັບ, ເຊິ່ງລາຄາເນາະ ລົງມາແລ້ວມີໂອກາດທີ່ຈະກັບຕົວຂຶ້ນເນາະ. ເຮົາເອີ້ນອີກຢ່າງໜຶ່ງກໍຄື demand zone ເນາະ. ດຽວມາເບິ່ງນຳກັນເລີຍໃນກຣາຟຕົວຈິງເນາະ. ເຊິ່ງກຣາຟຕົວຈິງເນາະ ທີ່ຄຳເທຣດໃນປັດຈຸບັນນີ້ເນາະ, ຄຳເທຣດຢູ່ໃນກຣາຟຂອງ BTC ເນາະ, ແຕ່ວ່າບໍ່ເປັນເທຣນຂາຂຶ້ນ. ດຽວຄຳຈະເລືອກກຣາຟທີ່ເປັນເທຣນຂາຂຶ້ນໃຫ້ເບິ່ງເດີ. ເບິ່ງ BNB ເນາະ. ໂອເຄ, ກຣາຟຕົວຈິງມັນຈະບໍ່ງາມເດີທຸກຄົນເດີ. ຕາມທິດສະດີແລ້ວເນາະ, ກຣາຟລາຄາເນາະ, ບໍ່ແມ່ນວ່າ, ດຽວຄຳຈະຍົກຕົວຢ່າງໃຫ້ເບິ່ງຈຸດນີ້ເນາະ. ມັນຈະບໍ່ຄ່ອຍງາມປານໃດທຸກຄົນ. ດຽວມາເບິ່ງວິທີເທຣດເນາະ. ກ່ອນອື່ນເນາະທຸກຄົນ, ເຮົາຈະຕີ support and resistance ກ່ອນ ຫຼືວ່າແນວຮັບ ແລະ ແນວຕ້ານເນາະ. ວິທີຕີກໍງ່າຍໆເນາະ, ຕີໃສ່ຈຸດໂລ, ຈຸດຕ່ຳສຸດຂອງມັນນີ້ເນາະ, ຂຶ້ນມາທາງດ້ານເທິງເນາະ, ປະມານນີ້ເລີຍເນາະ. ຕີເປັນເສັ້ນສີຂຽວ. ສ່ຳນີ້ເຮົາກໍຈະໄດ້ຖານທີ່ເປັນແນວຮັບແລ້ວເນາະ. ເຫັນບໍ່? ອັນນີ້ຄືເທຣນຂາຂຶ້ນເນາະ. ແລ້ວມາເບິ່ງຖານທີ່ເປັນແນວຕ້ານນຳກັນເນາະ. ແນວຕ້ານຄືຈຸດນີ້ເນາະ, ລາກຂຶ້ນມາຫາຈຸດນີ້. ນີ້ຕີເປັນເສັ້ນສີແດງໄວ້ ກໍຈະເປັນຖານແນວຕ້ານເນາະ, ເຫັນບໍ່? ອັນນີ້ຄື support and resistance ເນາະ. ດຽວມາເບິ່ງໂຄງສ້າງລາຄາເນາະ ວ່າມັນເຄື່ອນທີ່ຂຶ້ນໄປຕາມຈຸດໄຮຈຸດໂລຫຼືບໍ່ເນາະ. ນີ້ຄືຈຸດໂລຂອງມັນເນາະ, ໂລໜຶ່ງ ຂຶ້ນມາແລ້ວມາຮອດເສັ້ນສີແດງຂອງເຮົານີ້ເປັນຈຸດໄຮເນາະ, ແລ້ວມັນກໍກັບຕົວລົງເນາະ. ກັບຕົວລົງມັນບໍ່ກາຍຈຸດທີໜຶ່ງ, ເຫັນບໍ່ທຸກຄົນ? ບໍ່ໃຫ້ກາຍຈຸດທີໜຶ່ງພີ້ເດີເນາະ, ຈຸດນີ້ເນາະ ບໍ່ໃຫ້ກາຍ. ກັບມາຮອດນີ້ ແລ້ວກໍກັບຕົວຂຶ້ນ, ກັບຕົວຂຶ້ນ, ກັບຕົວລົງເນາະ, ລົງມານີ້ ເຫັນບໍ່? ມັນຍັງບໍ່ກາຍກັນເນາະ, ແລ້ວມັນກໍກັບຕົວຂຶ້ນອີກຄັ້ງໜຶ່ງເນາະ. ເຊິ່ງແບບນີ້ແມ່ນລາຄາຈະໄປຕໍ່ເລື້ອຍໆເລີຍ ແບບນີ້ເນາະ. ດຽວຄຳຈະຂໍ, ໂອ້ ປັດຈຸບັນພັດກຣາຟເປັນເທຣນຂາລົງເບິດນະທຸກຄົນ. ໂອເຄ ເປັນເທຣນຂາຂຶ້ນແຕ່ BNB ເນາະ. ດຽວຄຳຈະຕີໂຄງສ້າງໃຫ້ເບິ່ງເລີຍເນາະ, ໃຫ້ເບິ່ງເລີຍ. ໃຫ້ທຸກຄົນເບິ່ງເນາະ, ເຮົາຈະຕີລາກໃສ່ຈຸດນີ້ທຸກຄົນ. ເຊິ່ງການຕີເທຣນລາຍນີ້ແມ່ນບໍ່ໄດ້ສຳຄັນວ່າເຮົາຈະຕີໃສ່ຈຸດທີ່ວ່າມັນສິ້ນສຸດແທ້ໆທຸກຄົນ. ເຮົາ ຮົາຕີໃສ່ຈຸດທີ່ມັນມີສ່ວນຮ່ວມຂອງກາບຫຼາຍແບບນີ້ເນາະ, ມັນກັບຕົວຂຶ້ນບ່ອນນີ້ ເຮົາກໍຈະຕີໃສ່ເລີຍເນາະ. ສອງຈຸດນີ້ລະເປັນຈຸດສຳຄັນເນາະ ແລະ ເຮົາມາຕີຖານທີ່ເປັນແນວຕ້ານນຳກັນເລີຍເນາະ. ແນວຕ້ານມັນຕີປະມານນີ້ເລີຍເນາະ. ໃສ່ ເຮົາບໍ່ເນັ້ນຄວາມສວຍງາມເດີທຸກຄົນເດີ, ເຮົາເນັ້ນວ່າໃຫ້ເຮົາຮູ້ວ່າປັດຈຸບັນກາບເປັນເທຣນຂາຂຶ້ນຫຼືຂາລົງ ແລະກະເຮົາຈະເທຣດໄປໃນຮູບແບບໃດເນາະ. ອັນນີ້ຄືໃຫ້ເຮົາຮູ້ເນາະ. ແລ້ວມານີ້ມາຕີໂຄງສ້າງກັນເລີຍເນາະ. ໂຄງສ້າງກະຕີງ່າຍໆເນາະທຸກຄົນ, ມັນບໍ່ໄດ້ຍາກເນາະ. ໂອເຄ ຈາກຈຸດນີ້ເນາະ ມັນກັບຕົວຂຶ້ນ ແລ້ວກະກັບຕົວລົງ, ກັບຕົວຂຶ້ນ, ກັບຕົວລົງ ແລ້ວກະກັບຕົວຂຶ້ນ. ເວລາມັນກັບຕົວຂຶ້ນມາເນາະ ເຊິ່ງຈຸດນີ້ລະເປັນຈຸດສຳຄັນທີ່ເຮົາຄວນກົດຊື້ຂຶ້ນໄປເນາະ. ເຮົາຈະກົດຊື້ຂຶ້ນໄປຈຸດທີ່ວ່າມັນຣີເທສໂລ ຈຸດທີສາມ ທີຫ້າ ທີໜຶ່ງເທົ່ານັ້ນເນາະ. ບໍ່ແມ່ນວ່າເທຣນຂາຂຶ້ນເຮົາຈະໄປກົດຂາຍ ແບບນີ້ແມ່ນຜິດເດີທຸກຄົນເດີ. ເຮົາເທຣດໄດ້ຢູ່ ແຕ່ວ່າຈະໃຫ້ມັນມີກຳໄລແບບ 100% ນີ້ເປັນໄປໄດ້ຍາກເນາະ. ເຖິງວ່າເຮົາຈະກົດຊື້ກໍບໍ່ມີ 100% ທຸກຄົນ ການເທຣດນະເນາະ. ມາ ປັດຈຸບັນນີ້ເນາະ ຖ້າທຸກຄົນເຫັນກາບລາຄາມາຮອດຈຸດນີ້ແລ້ວເນາະ, ທຸກຄົນເຫັນບໍ່? ກາບລາຄາມາຮອດຖານແນວຕ້ານແລ້ວ ມັນກະກັບຕົວລົງເນາະ. ມັນກະບໍ່ແນ່ທຸກຄົນ, ບໍ່ໄດ້ໝາຍຄວາມວ່າ ມັນມາຮອດຈຸດນີ້ແລ້ວຈະກັບຕົວລົງສະເໝີໄດ໋ເນາະ. 100 ເທື່ອມີບໍ່ເທື່ອໜຶ່ງທຸກຄົນເນາະ ທີ່ວ່າມັນຈະກັບຕົວລົງເນາະ. ບາງຄັ້ງມັນກະຂຶ້ນໄປສ້າງຈຸດນິວໄຮເນາະ ແລ້ວກະກັບຕົວລົງມາ, ລົງມາຮອດຈຸດນີ້ເນາະ. ຄຳຄິດວ່າ ຄາດວ່າມັນຈະລົງມາຮອດຈຸດນີ້, ບາງຄັ້ງມັນອາດຈະເບຣກເອົາລົງມາເລີຍເນາະ. ອັນນີ້ເຮົາກະຄາດການລາຄາບໍ່ໄດ້ເນາະ. ໜ້າທີ່ຂອງເຮົາຄືຖ້າລາຄາ ແລ້ວກະຄ່ອຍໆເທຣດໄປເນາະ. ເຮົາຖ້າໃຫ້ມັນລົງມາຮອດຈຸດນີ້ ແລ້ວຄັນວ່າມັນລົງມາແລ້ວມັນມີການຣີເທສໂລເນາະ ແລະ ກຳລັງຈະກັບຕົວຂຶ້ນມາ, ເຮົາສາມາດກົດຊື້ຈຸດນີ້ໄດ້ເລີຍບາດນີ້. ຈຸດເສັ້ນສີແດງທີ່ຄຳອ້ອມໄວ້ນີ້ເນາະ, ຊື້ຂຶ້ນໄດ້ເລີຍບາດນີ້ເນາະ. ຊື້ຂຶ້ນໄດ້ເລີຍ. ນີ້ຄືວິທີການເທຣດຕາມເທຣນຂາຂຶ້ນພື້ນຖານເນາະ. ດຽວຈັກໜ້ອຍເນາະ ເຮົາຖ້າກາບໄປແລ້ວ ຄຳຈະເທຣດໃຫ້ທຸກຄົນເບິ່ງ. ຄຳໝັ້ນໃຈເລີຍ ໃຜເບິ່ງຄລິບນີ້ນີ້ ຄຳອະທິບາຍຄ່ອນຂ້າງລະອຽດເນາະ. ຄັນວ່າທຸກຄົນຕັ້ງໃຈຟັງແທ້ຈະເຂົ້າໃຈງ່າຍເນາະ. ເທຣນຂາຂຶ້ນຄືຫ້າມໃຫ້ມັນກາຍຈຸດໂລລົງມາເນາະ ແລ້ວກະບໍ່ໃຫ້ມັນເບຣກເອົາລົງ. ຄັນມັນເບຣກເອົາລົງ ຖືວ່າບໍ່ມີເທຣນເລີຍເນາະ, ສິ້ນສຸດເລີຍເນາະ, ສິ້ນສຸດເທຣນຂາຂຶ້ນ, ອາດຈະເປັນໄຊເວ ອາດຈະເປັນເທຣນຂາລົງເນາະ. ໂອ້ ມັນລົງມາບໍ່ຈຳເນາະ ແລ້ວມັນກະກັບຕົວຂຶ້ນເລີຍ. ແບບນີ້ນີ້ຄຳບໍ່ຄ່ອຍເທຣດ, ຍັງບໍ່ເທຣດເທື່ອເນາະ. ຖ້າແຮ່ງຊື້ມາກ່ອນເນາະ, ບໍ່ຟ້າວທຸກຄົນເນາະ, ບໍ່ຕ້ອງຢ້ານຕົກລົດເນາະ, ຄ່ອຍໆເທຣດໄປ. ມາ ດຽວເຮົາຈະນັ່ງລໍຖ້າກາບໄປນຳກັນເນາະ ວ່າມັນມາຮອດຈຸດນີ້ແລ້ວ ມັນຈະກັບຕົວຂຶ້ນບໍ່ເນາະ. ອັນນີ້ຄືຄຳຈະນັ່ງຖ້າຕໍ່ໄປ. ມາທຸກຄົນ ດຽວມານັ່ງຖ້ານຳກັນເລີຍບາດນີ້. ມາທຸກຄົນ ກາບລາຄາມາຮອດນີ້ແລ້ວ ຮູ້ສຶກວ່າດີມານໂຊນເນາະ ມາໃກ້ໂຊນທີ່ເປັນດີມານໂຊນແລ້ວ ເຮົາຈະກົດຊື້ຂຶ້ນໄປເລີຍເດີ. ເຊິ່ງມັນມີໂອກາດທີ່ຈະກັບຕົວຂຶ້ນໄປຫຼາຍແລ້ວໄດ໋ເນາະ ເພາະວ່າແຮງຊື້ເຂົ້າມາຫຼາຍແຮງເນາະ. ເບິ່ງຈາກວອລຸ່ມກໍເຂົ້າມາຫຼາຍ ແຕ່ບໍ່ຮູ້ເນາະວ່າມັນຈະກັບຕົວຂຶ້ນໄປໄດ້ອີກບໍ່ ຫຼືວ່າມັນຈະກັບຕົວລົງມາຕໍ່. ດຽວມາລຸ້ນນຳກັນເລີຍວ່າເຮົາຈະໄດ້ຈັກໄມ້ ຈະເສຍຈັກໄມ້ເນາະ. ດຽວມາເບິ່ງນຳກັນເລີຍນະ. ອັນນີ້ເປັນບັນຍາກາດເທຣດສົດໆເດີທຸກຄົນເດີ ເຫັນບໍ່? ແຕ່ວ່າມາເບິ່ງນຳກັນເລີຍເນາະ. ຕອນນີ້ແຮງຂາຍກຳລັງກັບຕົວລົງ, ມັນຍັງລົງມາບໍ່ຈຳແທ້ເນາະ, ບໍ່ຮູ້ວ່າມັນຈະເບຣກເອົາລົງບໍ່, ແຕ່ວ່າຄຳກະຕັດສິນໃຈຊື້ຂຶ້ນໄປ ເພາະວ່າເຫັນແຮງຊື້ເຂົ້າມາຫຼາຍແຮງເນາະ, ກໍເລີຍຕັດສິນໃຈຊື້ຂຶ້ນໄປ. ໂອເຄ ວິນ ງາມໆເລີຍທຸກຄົນ. ຂໍແຄປຈໍໄວ້ເນາະ. ເຫັນບໍ່? ວິນງາມໆເລີຍເນາະ. ມາ ໄປຕໍ່. ເຊິ່ງເຮົາຈະບໍ່ໄດ້ວິເຄາະອີ່ຫຍັງຍາກເລີຍທຸກຄົນ, ມີແຕ່ money management ຫຼືວ່າບໍລິຫານເງິນຂຶ້ນໄປ. ຄຳຈະເດີນເງິນແບບຄູນສອງເນາະ, ກໍຄືສົມມຸດວ່າໄປ 20 ພາດຈະໄປ 40, ໄປ 40 ພາດຈະໄປ 80 ປະມານນີ້ທຸກຄົນ. ອໍເດີນີ້ເຮົາຈະໄປ 30 ຫຼຽນຄືເກົ່າເດີ, ເຫັນບໍ່? ຄຳຈະກົດໃຫ້ເບິ່ງເລີຍ, ຊື້ເນາະ. ຄືບໍ່ໄດ້ວິເຄາະຫຍັງຫຼາຍແລ້ວ ເພາະວ່າເຮົາວິເຄາະມາແລ້ວເນາະວ່າ ກາບລາຄາເປັນເທຣນຂາຂຶ້ນ, ເຊິ່ງເຮົາຕ້ອງມີຄວາມເຊື່ອໝັ້ນໃນຕົວເອງໃນລະດັບໜຶ່ງເລີຍເນາະ. ຄັນວ່າຄວາມເຊື່ອໃນຕົວເອງບໍ່ພຽງພໍນີ້ ມັນຈະເຮັດໃຫ້ເຮົາຢ້ານກົວ ແລ້ວກະບໍ່ກ້າກົດອອກອໍເດີເນາະ, ເຄິ່ງໆກາງໆ ແບບນີ້ແມ່ນເຮັດໃຫ້ເຮົາເສຍເງິນຊ້ຳທຸກຄົນເນາະ. ການເທຣດນີ້ເຮົາຕ້ອງກ້າໆໜ້ອຍໜຶ່ງເນາະ. ມາເບິ່ງນຳກັນເລີຍວ່າມັນຈະຂຶ້ນໄປໄດ້ບໍ່. ດຽວຄຳຈະຊູມໃຫ້ເບິ່ງເລີຍ ໃຫ້ເຫັນຊັດໆເນາະ, ເພາະວ່າຕອນນີ້ແຮງຂາຍກຳລັງກົດຢູ່. ວິນບໍ່? ໜຶ່ງ. ໂອເຄ ສວຍອີກແລ້ວທຸກຄົນ, 58 ຫຼຽນຄືເກົ່າເນາະ, ສອງອໍເດີຕິດເນາະ, ຖືວ່າໄດ້ມາສອງອໍເດີ. ຈາກຈຸດນີ້ຄຳມີກຳໄລຢູ່ 57 ຫຼຽນເນາະ, ອັດຕາການຊະນະແມ່ນ 100%. 57 ຫຼຽນນີ້ຕີໃສ່ເງິນກີບປັດຈຸບັນກໍເກືອບລ້ານກີບທຸກຄົນ, ຫາເງິນເນາະ. ເຮົາວິເຄາະປະມານ 20 ນາທີເນາະ, ວິເຄາະປະມານ 20 ນາທີ, ເທຣດລົງຕົວຈິງແທ້ປະມານ 2 ນາທີເນາະ, ປະມານນີ້ເລີຍເນາະ ການເທຣດເນາະ. ມາ ໄປ 40 ຈ້າ ອໍເດີນີ້ເນາະ, ຊື້ຂຶ້ນເລີຍ. ເຊິ່ງກາບລາຄານີ້ມັນມີໂອກາດທີ່ຈະລົງມາຫານີ້ຫຼາຍກ່ອນນະທຸກຄົນ, ເພາະວ່າມັນຍັງລົງມາບໍ່ຈຳແທ້. ຄັນລົງມາຈຳແທ້ແລ້ວມີໂອກາດທີ່ກັບຕົວຂຶ້ນໄດ້ໃດ໋, ແຕ່ວ່າມັນລົງມາບໍ່ຈຳແທ້ກໍບໍ່ເປັນຫຍັງເນາະ, ເຮົາເທຣດໄປກໍໄດ້ກຳໄລຢູ່ເນາະ, ເທຣດໄປຕໍ່ເລື້ອຍໆເນາະ, ບໍ່ກົດດັນຕົວເອງເນາະ. ອໍເດີນີ້ໄປແຕ່ 40 ຫຼຽນ, ສ່ຳກັບວ່າເຮົາເອົາກຳໄລໄປນະທຸກຄົນເນາະ. ບໍ່ຂຶ້ນທຸກຄົນ, ແຮງຂາຍກົດເລີຍ. ໂອເຄ, ຄຳວ່າແຮງຂາຍໜ້າຈະເບິດແລ້ວເນາະ. ບັດນີ້ໜ້າຈະກັບຕົວຂຶ້ນແລ້ວ, ດຽວຄຳຈະໄປຫຼາຍໆໜ້ອຍໜຶ່ງເດີ, ປະມານ 100 ຫຼຽນເລີຍເນາະ. ບໍ່ຮູ້ວ່າມັນຈະລົງຫຼືຈະຂຶ້ນແທ້, ອັນນີ້ກໍຕ້ອງຂຶ້ນເບິ່ງຕາມດີມານແລະກະຊັບພາຍເນາະ. ແຮງຊື້ແລະແຮງຂາຍແລ້ວເນາະ ວ່າໂຕໃດຈະຫຼາຍກ່ອນ. ໂອເຄ, ແຮງຊື້ເຂົ້າມາຫຼາຍເດີ. ເຮົາຕ້ອງຖ້າປະມານ 3 ວິນາທີທຸກຄົນ, ຖ້າປະມານ 3 ວິນາທີ ຊື້ເລີຍແບບນີ້ນະ. ກົດໄປແລ້ວເດີ 100 ດອນທຸກຄົນ, ໃນໂມງທີ່ວ່າ 7 ໂມງເຊົ້າທຸກຄົນ. ອຸ້ຍ ກັບຕົວລົງຢ່າງແຮງເລີຍ. ຄຳວ່າລະນະ ມັນລົງມາຍັງບໍ່ຈຳແທ້ນະທຸກຄົນ. ຂຶ້ນແລ້ວມີແດງສັບ ສັບ ສັບແບບນີ້ນະ, ມັນຈະເຈີຢູ່ແລ້ວ, ແຕ່ວ່າເຮົາຕ້ອງເດີນເງິນໃຫ້ມັນມົບ. ຄັນເດີນເງິນບໍ່ມົບນີ້ ເຮົາຈະເສຍເງິນທຸກຄົນ ການເທຣດນະ. ມາເບິ່ງເນາະ ຈະຂຶ້ນໄດ້ບໍ່? ຕ້ອງໄດ້ລຸ້ນນຳກັນລະເນາະທຸກຄົນ. ແຮງຊື້ກໍເຂົ້າມາຢູ່ເນາະ. ບໍ່ເປັນຫຍັງເນາະ, ແກ້ຕົວໃໝ່ເນາະ, ເຮົາຕ້ອງເດີນເງິນໄປ 200 ດອນທຸກຄົນ. ແຮງຊື້ເຂົ້າມາຫຼາຍໃດ໋, ທີ່ຈິງແຮງຊື້ເຂົ້າມາຫຼາຍ, ແຕ່ແຮງຂາຍຍັງບໍ່ເບິດເນາະ, ຍັງມີຄົນເຊວຢູ່ເນາະ. ເຊິ່ງກາບລາຄາເປັນແບບນີ້ ຄືມັນຂຶ້ນມາເກັບ liquidity ແຖວນີ້ເນາະ, ມັນມາເຄຍ liquidity ແຖວນີ້ ເພາະວ່າມີຄົນກົດເຊວ ເຊວເນາະ, ໂຊນນີ້ໄວ້ເນາະ, ມັນຈະຂຶ້ນມາເຄຍ liquidity ແຖວນີ້ ແລ້ວມັນຈຶ່ງກັບຕົວລົງບໍ ຫຼືແນວໃດ ຄຳກໍບໍ່ຮູ້ເນາະ. ດຽວຄຳຈະຊື້ດັກຂຶ້ນໄປກ່ອນເນາະ 200 ດອນເດີທຸກຄົນ. ຫຼາຍເນາະທຸກຄົນ, ໄປຫຼາຍແລ້ວເດ້ບັດນີ້, ເລີ່ມຈະກົດອອກອໍເດີໃຫຍ່ໆລະ. ໂອ້ຍ ທຸກຄົນ ມັນຂຶ້ນຢູ່ລາຄາເນາະ, ແຕ່ວ່າໂຊນນີ້ແມ່ນຂຶ້ນບໍ່ໄດ້ແທ້ເນາະ. ມາເບິ່ງເນາະ, ແຕ່ຄຳຄິດວ່າອໍເດີນີ້ມີໂອກາດຂຶ້ນຫຼາຍໃດ໋, ຄັນມັນມາຕຳໂຊນນີ້ແລ້ວຊິຢູ່ໄດ້ບໍ່? ຕ້ອງໄດ້ລຸ້ນກັນ. ໂອ້ ລົງມາຫາໂຊນເກົ່າ. ຄັນເງິນໜ້ອຍນີ້ໂອກາດເສຍຫຼາຍທຸກຄົນ. ເຮົາເສຍໄປສາມອໍເດີທຸກຄົນ, ສາມອໍເດີຕິດເນາະ, ແຕ່ວ່າຜິດທີ່ເຮົາໄປໜ້ອຍເນາະ. ມາ ໄປອີກ, ຄູນເງິນໄປອີກ, ໄປຕໍ່ເລີຍ. ເຮົາບໍ່ໄດ້ສວນເທຣນໃດ໋ທຸກຄົນ, ເບິ່ງແນວໂນ້ມຂອງກາບລາຄາເນາະ, ແຕ່ວ່າມັນແຄ່ລົງມາຍັງບໍ່ຈຳແທ້ຊື່ໆເນາະ. ໄປ 600 ດອນເດີທຸກຄົນ, ຊື້ເລີຍ. ມາເບິ່ງເນາະ, ພອດທີ່ຄຳເອົາມາເທຣດນີ້ແມ່ນເປັນເງິນເຢັນແທ້ໆເດີທຸກຄົນ, ບໍ່ແມ່ນວ່າຄຳບໍ່ໄດ້ກົດດັນອີ່ຫຍັງຫຼາຍເດ້, ເທຣດແບບສະບາຍໆ ເພາະວ່າຄຳຄິດວ່າກາບລາຄາມັນຈະເດ້ງຂຶ້ນຢູ່ແລ້ວ. ອໍເດີນີ້ຄຳກໍມີຄວາມໝັ້ນໃຈສູງອີກເນາະ. ຄຳຄິດວ່າລາຄາມັນຈະຂຶ້ນຢູ່ແລ້ວນະທຸກຄົນເນາະ. ເຫັນບໍ່? ສົດໆເດ້ທຸກຄົນ ຄລິບນະ ເຫັນບໍ່? ໃຫ້ການຕັດຕໍ່ເນາະ, ມາເບິ່ງເລີຍ, ຕ້ອງລຸ້ນນຳກັນ. ຂຶ້ນໄປຍາວແຮງ 600 ດອນ ອໍເດີນີ້ນະ. ນະໂມຕັດສະ ສາມ ຕາມເສັ້ນລາຄາ. ປ້າ ເກືອບດີດ. ໂອ້ຍ ທຸກຄົນ ຄັນບໍ່ໄດ້ອໍເດີນີ້ ຄຳກະເກືອບແຈບຄືກັນເດ້ທຸກຄົນ, ເກືອບເສຍເງິນເກືອບ 20 ລ້ານເດ້ ຄັນບໍ່ໄດ້ອໍເດີນີ້ນະ. ໂອເຄ ແຕ່ດີແຕ່ວ່າມັນໄດ້ເນາະທຸກຄົນ. ກະສະແດງວ່າຕອນນີ້ເຮົາໄດ້ກຳໄລມາ 286 ດອນເນາະ. ທຸກຄົນເບິ່ງເອົາເນາະ, ກ້າໄດ້ກ້າເສຍ. ຄັນເຮົາກ້າເສຍຫຼາຍ ເຮົາກະໄດ້ຫຼາຍ, ກ້າເສຍໜ້ອຍກະໄດ້ໜ້ອຍ. ແຕ່ວ່າຄຳຮັບຄວາມສ່ຽງໄດ້ຫຼາຍ ແລະກະບວກທັງປະສົບການຂອງຕົວເອງ ແລະກະເທຣດມາດົນແດ່ ກະເລີຍແບບມີຄວາມຄຸ້ນເຄີຍເນາະ. ຄັນວ່າບໍ່ຄຸ້ນເຄີຍແທ້ໆ ຄຳກະບໍ່ກ້າເທຣດດອກຫຼາຍປານນີ້ເນາະ. ໃຫ້ທຸກຄົນເບິ່ງ ແລະກະເຮັດເປັນກໍລະນີສຶກສາເນາະ. ການເທຣດແບບນີ້ມັນມີຄວາມສ່ຽງສູງ, ຄັນເຮົາບໍ່ທຳການ money management ແທ້ໆນີ້ ໂອກາດທີ່ເຮົາຈະຂາດທຶນນີ້ສູງແຮງ. ຖ້າເທຣດແບບນີ້ ແນະນຳໃຫ້ຊອກເທັກນິກດີໆເນາະ ມາເທຣດດີກ່ອນ ແລ້ວໃຊ້ການເບິ່ງເທຣນນີ້ເນາະ ເປັນຕົວຊ່ວຍໃນການວິເຄາະກາບລາຄາ, ວິເຄາະແນວໂນ້ມອີກຢ່າງໜຶ່ງເນາະ. ທຸກຄົນ ສຳລັບມື້ນີ້ເນາະ ຄຳຈະໄດ້ຂໍຕົວລາທຸກຄົນໄປກ່ອນແລ້ວເນາະ. ດຽວເຮົາພົບກັນໃນມື້ໜ້າເນາະ. ທຸກຄົນຖ້າມັກຄລິບນີ້ເນາະ ຝາກກົດໄລ ກົດແຊ ແລະກະຄອມເມັນ ກົດຕິດຕາມ YouTube Super Leader ຂອງ Leader ຄຳແດ່ເດີ. ແລ້ວພົບກັນໃໝ່ໃນ EP ໜ້າ. ຂໍຂອບໃຈ.